ເນາະ ທາງບ່າວຫຼ້າກໍຈະໄດ້ມອບເປັນເງິນ 100 ໂດລາເນາະ ໃຫ້ທາງອັນອຳນາດການປົກຄອງ ຫຼື ເຖົ້າແກ່ແນວໂຮມໃນວັດນີ້ແຫຼະ ພີ່ນ້ອງເອີຍເນາະ. ກໍຈະໄດ້ ອັນນີ້ກໍເປັນເງິນທາງອັນແມ່ພົມໄມໂກເນາະ ແມ່ພົມໄມໂກ ເພິ່ນກໍໄດ້ສົມທົບ ເປັນເງິນກີບ ບາດນີ້ຂອງແນວຂອງອັນນັ້ນ ໂດຍ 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 ເພາະວ່າອັນທາງບ່າວຫຼ້າກໍປ່ຽນມາເປັນເງິນກີບແລ້ວເນາະ. ຈະໄດ້ໃຫ້ໜ້ອຍໃຫ້ພອນແມ່ເດີ. ຍາຄູຍາພໍ່ລຸໄສເລີຍ. ໃຫ້ໄດ້ເມືອໄວ້ພອນເພິ່ນໄປໂລດແລ້ວ. ມີແຕ່ຍາທາ ບາດນີ້ຄືຍາແມ່ທາງອັນສະຫະລັດ ເພິ່ນໄດ້ມາມອບໃຫ້ນີ້ແຫຼະເນາະ ວັດສີສະຫວ່າງໂພນເຄັງ ຄືຍາພໍ່ນີ້ກໍໄດ້ຮັບແລ້ວ ຈາກອັນບ່າວຫຼ້າເພິ່ນເນາະ ເພິ່ນກໍໄດ້ເອົາເງິນມາມອບ 2 ລ້ານ 1 ແສນ 2 ລ້ານ 1 ແສນ. ໂດຍ ໂດຍ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ເອົ້າ ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະເປັນອີກມື້ໜຶ່ງເນາະ ພີ່ນ້ອງເອີຍ ທີ່ບ່າວຫຼ້າກັບລົງມາຈາກທາງອັນບ້ານອ້າຍແກ້ວ ແລ້ວກະທາງບ້ານອັນລຸງສົມ ພີ່ນ້ອງເອີຍເນາະ ກະໄດ້ມາເປັນສະພານບຸນໃຫ້ທາງອັນແມ່ພົມມາໄມໂກຄືເກົ່າ ພີ່ນ້ອງເອີຍເນາະ. ເພິ່ນກະໄດ້ອັນພູດຄຸຍກັບບ່າວຫຼ້າມື້ນັ້ນ ເພິ່ນກະວ່າຢາກຈະຊື້ສີຖວາຍວັດຄືເກົ່າ ພີ່ນ້ອງເອີຍເນາະ. ກໍຄືໃນເລື່ອງຂອງປະຕູອັນພິມ ແລະກະໃນເລື່ອງຂອງອັນພະ ພີ່ນ້ອງເອີຍ ທີ່ວ່າຂາດແຄນໃນເລື່ອງສີ ພີ່ນ້ອງເອີຍເນາະ. ທາງບ່າວຫຼ້າກໍໄດ້ຖ່າຍໄປມື້ນັ້ນ ແລ້ວເພິ່ນກໍວ່າ ສີນີ້ຍັງບໍ່ມີໃຜຈອງບໍ່ລູກ ເພິ່ນວ່າ. ບ່າວຫຼ້າກໍເລີຍຕອບເພິ່ນໄປວ່າຍັງບໍ່ທັນໄດ້ມີເນາະ ແຕ່ເພິ່ນກະມີນ້ຳຈິດນ້ຳໃຈ ພີ່ນ້ອງເອີຍ ແລ້ວກະຢາກອົບໂປໂມທະນາໃຫ້ທາງອັນວັດຄືເກົ່າ ພີ່ນ້ອງເອີຍເນາະ. ແລ້ວເພິ່ນກະໃຫ້ທາງບ່າວຫຼ້າ ມອບໝາຍໃຫ້ທາງບ່າວຫຼ້າເປັນສະພານບຸນໃຫ້ເນາະ ຄືເພື່ອໄປສົມທົບໃນການສ້າງສາພັດທະນາອັນໃນຊິມນີ້ແຫຼະ ຊິມທາງອັນບ້ານດົງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ແລ້ວກະເພິ່ນກະຊິໄດ້ສົມທົບເປັນເງິນ 100 ໂດລາເນາະ ກະເປັນການອັນແປ້ນສີ ອັນສົມທົບ ອັນທາສີພະປະທານ ພີ່ນ້ອງເອີຍເນາະ ເປັນພະປະທານໃນວັດນີ້ແຫຼະ. ຄືວ່າໃນຊິມນີ້ກະເປັນຊິມສ້າງໃໝ່ ພີ່ນ້ອງເອີຍ ແລ້ວກະຂາດແຄນກະຍັງຫຼາຍຢ່າງຢູ່ ພີ່ນ້ອງເອີຍເນາະ. ກະໃນສ່ວນຝາເພດານ ແລ້ວກະຊຸມປະຕູເນາະ ຊຸມປະຕູຊິມ ທາງບ່າວຫຼ້າກໍຈະໄດ້ມາມອບເງິນມື້ນີ້ ກໍເປັນອັນເງິນປັດໄຈທາງອັນແມ່ພົມໄມໂກ ພີ່ນ້ອງເອີຍເນາະ ກໍເປັນເງິນຢູ່ 100 ໂດລາ ເພິ່ນກໍໄດ້ອັນທີ່ໄດ້ມອບໃຫ້ທາສີພະປະທານຢູ່ຂ້າງບົນນັ້ນແຫຼະ ພີ່ນ້ອງເອີຍ. ໂອເຄເນາະ ດຽວບ່າວຫຼ້າກໍຊິໄດ້ໄປພົບພໍ້ທາງອັນຍາພໍ່ເພິ່ນ ແລ້ວກໍທາງອັນເຖົ້າແກ່ແນວໂຮມ ພີ່ນ້ອງເອີຍ ຈະໄດ້ມອບໃຫ້ທາງຄະນະບ້ານເພິ່ນເນາະ ຮັບຜິດຊອບໃນສ່ວນຂອງເງິນນີ້ເນາະ. ບ່າວຫຼ້າກໍຈະໄດ້ໄປມອບເລີຍ ພີ່ນ້ອງເອີຍ. ໂອເຄ ໄປຕິດຕາມ ແລະ ຮັບຊົມນຳກັນ ພີ່ນ້ອງເອີຍ. ໂອເຄ. ເອົ້າ ພີ່ນ້ອງເອີຍ ຕັດພາບມາຢູ່ທີ່ຊິມເນາະ ແລ້ວເຮົາຊິໄດ້ເລາະເບິ່ງຮອບໆຊິມ ພີ່ນ້ອງເອີຍ. ອັນນີ້ກໍເປັນຊິມໃໝ່ໆ ພີ່ນ້ອງເອີຍ ທີ່ສ້າງຂຶ້ນມາໃໝ່ໆ ດ້ວຍຄວາມຮ່ວມແຮງຮ່ວມມື ອັນຮ່ວມໃຈກັນທັງອັນຊາວບ້ານບ້ານດົງຫວາຍ ພີ່ນ້ອງເອີຍ. ເພິ່ນກະໄດ້ສ້າງມານີ້ກະເປັນຈຳນວນອັນເງິນກະຫຼາຍພໍສົມຄວນ ພີ່ນ້ອງເອີຍ ທີ່ວ່າທາງອັນໄອ້ລູກບ້ານຂອງບ້ານອັນດົງຫວາຍນີ້ແຫຼະ ຮ່ວມມືກັນ ພີ່ນ້ອງເອີຍ ບໍ່ວ່າຈະເປັນລູກຫຼານໃນບ້ານນີ້ ພີ່ນ້ອງເອີຍ ເພິ່ນກະໄດ້ອັນມາສ້າງສາຊິມ ພີ່ນ້ອງເອີຍເນາະ. ຊິມນີ້ກະຄືຍັງຂາດເຫຼືອຢູ່ຂ້າງໃນ ພີ່ນ້ອງເອີຍ ກະຊິເປັນອັນຝາເພດານ ພີ່ນ້ອງເອີຍເນາະ. ແລ້ວກະໃນສ່ວນຂອງສີກະຊິໄດ້ຊື້ສີໄປອັນຖວາຍ ໃຫ້ໄອ້ຖ້າພະປະທານນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ດຽວຊິໃຫ້ທຸກຄົນເລາະເບິ່ງຮອບໆໄປກ່ອນ. ອັນນີ້ກໍບໍລິເວນຮອບໆສິມພີ່ນ້ອງເອີຍ. ໂອ້ ນີ້ເນາະພີ່ນ້ອງເອີຍ ເດີ່ນອັນນີ້ກໍຫຍ້າງາມໆ ພີ່ນ້ອງ. ນີ້ກໍຖືວ່າເປັນສິມສ້າງໃໝ່ພີ່ນ້ອງເອີຍເນາະ ກໍອອກຈະສວຍງາມແດ່ພີ່ນ້ອງເອີຍ. ນີ້ ນີ້ເນາະ ອັນນີ້ກໍເປັນຮູບປັ້ນພະພຸດທະເຈົ້າພີ່ນ້ອງເອີຍ ແລ້ວກໍຮູບປັ້ນເທວະບຸດເທວະດາທີ່ມາກາບໄຫວ້ພະພຸດທະເຈົ້າພີ່ນ້ອງເອີຍ. ນີ້ ອັນນີ້ກໍທາງນາຍບ້ານ ສະບາຍດີເດີນາຍບ້ານ. ເຈົ້າ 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 ສະບາຍດີ ສະບາຍດີ. ໂດຍ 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 ເອົ້າ ກໍຖືວ່າມື້ນີ້ກໍຊິໄດ້ມາມອບອັນເປັນເງິນໃຫ້ທາງຊຸມເຈົ້າທາສີເດີ ທາສີພະປະທານຢູ່ຂ້າງໃນເນາະ. ເຈົ້າ ເຈົ້າ. ໄປ ພາກັນຂຶ້ນໄປເບິ່ງຂ້າງໃນກໍໄດ້ ມອບເງິນຢູ່ໃນພຸ້ນກໍໄດ້. ພີ່ນ້ອງເອີຍ ນີ້ກໍທາງຄະນະບ້ານເພິ່ນ ເຖົ້າແກ່ແນວໂຮມ ກໍມາກັນເປັນສັກຂີພິຍານນຳກັນພີ່ນ້ອງເອີຍເນາະ. ດຽວວາລະກໍຈະພາທຸກຄົນຂຶ້ນໄປເບິ່ງບ່ອນທີ່ທາງແມ່ໂກ້ເພິ່ນຕັ້ງໃຈໄວ້ພີ່ນ້ອງເອີຍ ວ່າຢາກທາສີໃນຈຸດນີ້ແຫຼະ. ພີ່ນ້ອງ ເອົາ ນີ້ຄືພະປະທານໃຫຍ່ພີ່ນ້ອງເອີຍ ກໍຄືສີ ຜູ້ທີ່ສີ່ອົງພຸ້ນແຫຼະເນາະ ກະຊິພໍຢູ່ບໍ່ ກະວ່າ. ນີ້ພີ່ນ້ອງເອີຍ ກໍຄືພະປະທານອັນນີ້ ເພິ່ນໄດ້ບວດແລ້ວເນາະ. ບວດແລ້ວແລ້ວ. ບວດຈຳສິນແລ້ວພີ່ນ້ອງເອີຍເນາະ ທາງນາຍບ້ານເພິ່ນກໍ ເພາະວ່າເຮົາໄດ້ມີການສົມໂພດຄັ້ງໜຶ່ງແລ້ວເນາະ. ແມ່ນ. ປົກກະຕິສາມເທື່ອເດ້ເນາະ ຈັ່ງຈົບເນາະ. ສາມເທື່ອ ວ່າຄຣິສມາສເຮົານີ້ແຫຼະ ນີ້ຕົກແລງນີ້ແຫຼະ ເຮົາຊິໄດ້ສົມໂພດອີກ. ໂອ້ ໂດຍ ໂດຍ ໂດຍ. ເພາະວ່າຊິສົມໂພດປີນີ້ພັດມັນບໍ່ພໍ. ໂດຍ ງົບປະມານບໍ່ພໍ. ເອີ ເນາະ ງົບປະມານບໍ່ພໍ ຄືວ່າຢຸດກ່ອນ. ໂດຍ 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 ໂດຍ. ປີໜ້າຈຶ່ງສົມໂພດອີກ. ຕົກແລ້ງພຸ້ນແຫຼະເນາະ. ເອີ ຕົກແລ້ງພຸ້ນແຫຼະ ໃສ່ເດືອນ 2. ໂດຍ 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 ໂດຍ. ເດືອນ 2 ລາວເນາະ. 2 ລາວ. ເອີ ພີ່ນ້ອງເອີຍ ນີ້ເພິ່ນກໍເນັ້ນໃສ່ເດືອນ 2 ລາວພຸ້ນແຫຼະ ອັນຕົກແລ້ງພຸ້ນ ເພິ່ນຊິສົມໂພດໃໝ່ອີກຄັ້ງໜຶ່ງພີ່ນ້ອງເອີຍ. ກະພໍດີສົມໂພດສາມຄັ້ງ ກະເປັນຈົບພິທີເນາະ. ເອີ ກະເປັນອັນບວດ ເພິ່ນກະບວດອັນຖາວອນພີ່ນ້ອງເອີຍ ບາດນີ້. ຕອນນີ້ກະຊິໄດ້ຂໍຂະມາອະນຸຍາດເພິ່ນກ່ອນ ຊິໄດ້ຖ່າຍທຳກໍໄດ້ເນາະ. ຊິໄດ້ອັນນີ້ ຊື້ສີມາຖວາຍໃຫ້ທາງອັນນີ້ແຫຼະ ພະປະທານນີ້ແຫຼະພີ່ນ້ອງເອີຍ. ເອົາ ກໍຊິໄດ້ມອບຢູ່ນີ້ແຫຼະເນາະ ໃຫ້ຮ້ອງຊຸມເພິ່ນຂຶ້ນມາເລີຍກໍໄດ້. ພີ່ນ້ອງເອີຍ ຂໍໄປຮັບທ່ານ ເນາະ ທາງບໍ່ຫຼ້າກໍຈະໄດ້ມອບເປັນເງິນ 100 ໂດລາເນາະ ໃຫ້ທາງອຳນາດການປົກຄອງ ຫຼື ເຖົ້າແກ່ແນວໂຮມໃນວັດນີ້ແຫຼະພີ່ນ້ອງເອີຍເນາະ. ກໍຈະໄດ້ ອັນນີ້ກໍເປັນເງິນທາງແມ່ໂກ້ເນາະ ແມ່ພົມໄມໂກ້ເນາະ ແມ່ພົມໄມໂກ້ ເພິ່ນກໍໄດ້ ສົມທົບ ເປັນເງິນກີບ ບາດນີ້ຂອງແນວຂອງອັນນັ້ນ. ໂດຍ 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 ເພາະວ່າທາງບໍ່ຫຼ້າກໍປ່ຽນມາເປັນເງິນກີບແລ້ວເນາະ. ແມ່ນ ທີ່ຈິງມັນກໍຖືກຢູ່ 2,150,000 ອີກທີ່ເຫຼືອ 50,000 ມັນກໍເພິ່ນກໍຫັກຄ່າດຶງເນາະ ຄ່າບໍລິການ. ຄ່າບໍລິການທາງຮ້ານຄ້າເພິ່ນເນາະ ມັນກໍຈະເຫຼືອຢູ່ 2,100,000 ເນາະ ຈະໄດ້ມອບໃຫ້ທາງພະຄູບາເພິ່ນເລີຍເນາະ ຫຼືວ່າຍາພໍ່ເພິ່ນເລີຍພີ່ນ້ອງເອີຍ. ຈະໄດ້ໃຫ້ໜ້ອຍໃຫ້ພອນແມ່ເດີ. ຍາຄູຍາພໍ່ລຸໄສເລີຍ. ເອີ ໃຫ້ໄວ້ພອນເພິ່ນໄປໂລດແລ້ວ. ບາດນີ້ຄືຍາແມ່ທາງສະຫະລັດ ເພິ່ນໄດ້ມາມອບເງິນມອບຄຳໃຫ້ຊາວບ້ານເມືອງວາຍນີ້ແຫຼະເນາະ ວັດສີສະຫວ່າງໂພນເຄັງ ຄືຍາພໍ່ນີ້ກໍໄດ້ຮັບແລ້ວ ຈາກບ່າວຫຼ້າເພິ່ນເນາະ. ເອີ ເພິ່ນກໍໄດ້ເອົາເງິນມາມອບ 2,100,000 2,100,000. ໂດຍ ໂດຍ. ເອີ ແລ້ວກໍໄດ້ຮັບໂດຍ ອດແລ້ວ ແລ້ວຊິໄດ້ເອົາເງິນຊາຊີນີ້ ຊາຊີພະເນາະ ພະປະທານ ພະປະທານນີ້ໄດ້ຮອດແລ້ວ ໄດ້ຮັບແລ້ວຈາກຍາແມ່ອັນ ໄມໂກ ຍາແມ່ໄມໂຄ ຍາແມ່ພົມໄມໂກ ຍາແມ່ພົມໄມໂກເນາະ ທາງສະຫະລັດພຸ້ນແຫຼະ ເພິ່ນຝາກມາໃຫ້ຊາຊີພະ ທັງໝົດບ້ານໝົດເມືອງ ຫຼືວ່າອົງຍາພໍ່ນີ້ກໍໄດ້ຮັບແລ້ວເນາະ ບາດນີ້ຊິໄດ້ຍັດຖາສັບພີໃຫ້ເດີ ສາທຸ ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຊິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງຄັບປາ ຈັນໂທ ປະນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຂໍໃຫ້ຍາແມ່ຢູ່ເຢັນເປັນສຸກ ຢູ່ດີມີແຮງເດີ. ເອົ້າ ອັນຍັດອັນນັ້ນໃຫ້ເພິ່ນແດ່ ພອນເພິ່ນແດ່ເດີ. ພອນໜ້ອຍ ໃຫ້ດັງນະ. ບໍ່ ເອົາແມ່ມາ ເອົາ ເອົາ ໃຫ້ດັງເລີຍ. ມານັ່ງຢູ່ພີ້ ມານັ່ງ ແລ້ວ ເຂົາໄປໄລ່ຫ້ອງມາແລ້ວ. ເອົາ ກະທາງອັນ ອ້າຍສິລະວັດເນາະ ໃຫ້ພອນທາງແມ່ ດຽວນີ້ເນາະ ໄດ້ຮັບແລ້ວເນາະ ເງິນຍາແມ່ ພົມ ແມ່ພົມໄມໂຄ ຍາແມ່ພົມໄມໂຄເນາະ ມາຈາກສະຫະລັດອາເມລິກາ ໄດ້ຮັບເປັນທີ່ຮຽບຮ້ອຍແລ້ວເນາະ ໝົດເຖົ້າໝົດແກ່ ໝົດອຳນາດການປົກຄອງເນາະ ໄດ້ຮັບໝົດເນາະ ທັງຍາອົງຍາພໍ່ກໍໄດ້ຮັບ ໄດ້ເຫັນນຳກັນໝົດເນາະ ສິດນ້ອຍຮ້ອຍໃຫຍ່ເນາະ. ແລ້ວທາງຄະນະກຳມະການກໍບໍ່ມີຫຍັງເດີ ຈະອວຍໄຊໃຫ້ພອນເນາະ ແລ້ວສາທຸເດີ ທາງຄະນະກຳມະການ ທາງຄະນະກຳມະການຫຍັງກໍບໍ່ມີຫຍັງ ຕອບບຸນຕອນຄຸນ ມີແຕ່ຄວາມອວຍໄຊໃຫ້ພອນເນາະ. ສາທຸເດີ ຂ້ອຍຂໍອວຍພອນໃຫ້ ພອນໄຊອັນປະເສີດເດີ ກຸສົນເກີດຂຶ້ນແລ້ວ ພອນແກ້ວຊິສົ່ງຕາມ ຂໍໃຫ້ສຸກເລີດລ້ຳໃຫ້ແກ່ແມ່ຜູ້ມາທານເດີ ເພິ່ນໄດ້ມາຍໍຍົກບ່ອນສະຕາງວາງໄວ້ ມາສະແດງທານໃຫ້ບໍ່ອາໄລມີຫ່ວງເດີ ດວງສັດທາແກ່ກ້າບໍ່ມີຊ້າແກ່ນານ ເຈົ້າໄດ້ມາທານໄວ້ເປັນປັດໄຈອັນຂອງຂອງເດີ ຮ້ອຍລ້ານພັນລ້ານແທ້ໆ ຄາວນີ້ຈັ່ງແມ່ນດີ. ຂໍໃຫ້ສຸຂີດ້ວຍຄຸນນະທຳໃຫ້ຢູ່ຊ່ວຍເດີ ໃຫ້ເຈົ້າລາບເຈົ້າລວຍ ສັນລະເສີນຍົກຍ້ອງ ຍໍຂຶ້ນເລີນພົນ ໂພທິສັດອັນນີ້ລົ້ນໃຫ້ແໜ້ນອັ່ງໃນເຮືອນເດີ ທັງເງິນຫຼຽນເງິນຕາ ກະດາດແບງໃບແບງ ຂອງແພງໆ ຕັ້ງແຕ່ປູແຕ່ປູ ມູນມັງຕັ້ງແຕ່ຢູ່ເດີ ຂໍໃຫ້ມາຊ່ວຍຄ້ຳນຳເຈົ້າຢ່າສູ່ໄຫຼ. ຄັນແມ່ນໄປຟັງເທດໃຫ້ພໍ້ແທ່ງທອງຄຳເດີແມ່ເດີ ຄັນແມ່ນໄປຟັງທຳໃຫ້ພໍ້ໜໍ່ນິນແກ້ວ ບາດວ່າຟັງທຳແລ້ວກັບມາເຮືອນໃຫ້ພໍ້ຂອງທູນຂ້າເດີ ມະນີໂຊໂຊກລາບຂາວເຫຼື້ອມຢູ່ເຮືອນ ເພາະຄວາມພຽນຂອງເຈົ້າສ້າງສິນທານແຕ່ປາງກ່ອນ ປັດຈຸບັນພ່ຳພ້ອມນຳກ້ອງຊ່ວຍຖະໜອມ ມີກິ່ນຫອມອຸ່ນເອົ້າ ຮັກສາຕົນໄປເທົ່າທົ່ວ ມີກິ່ນຫອມອຸ່ນເອົ້າຂອງເຖົ້າຮອດເມື່ອນີ້ ຍາມເຈົ້າຍົກຍ່າງຍ້າຍ ຕີນຢ່າປາຍສູນນາມເດີແມ່ເດີ ຍາມເຈົ້າເດີນຕາມທາງ ຢ່າຕ້ອຍຕໍຕຳຕ້ອງ ຍາມເຈົ້າມອງໄປໜ້າ ຫູຕາແຈ້ງສະຫວ່າງ ມອງຜາຍຂວາຜາຍຊ້າຍ ເວນຮ້າຍໃຫ້ຜາຍໜີ ຄັນແມ່ນຈາກໂລກນີ້ ຫໍເຫີນເຖິງສະຫວັນ ດວງວິນຍານພາດັນສູ່ນິລະພານພຸ້ນ ການທຳບຸນເຈົ້າກໍສ້າງ ສິນທານເຈົ້າກໍແຕ່ງ ເຖິງສະຫວັນແອ່ງແມ່ງເດີ ເຈົ້າບັດຫານີ້ເດີ ຍາແມ່ເດີ. ສາທຸ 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 ອະນຸໂມທາມິ ສາທຸ ສາທຸ. ເອົ້າ ທາງບ່າວຫຼ້າກໍໄດ້ມອບເປັນທີ່ຮຽບຮ້ອຍເດີແມ່ພົມເອີຍເນາະ ກໍມີແຕ່ວ່າດຽວຈະຫາອັນຖ່າຍເພີ່ມເຕີມອີກເນາະທຸກຄົນ ກໍຈະໃຫ້ອັນທາງອັນຜູ້ພໍ່ໆແມ່ໆໄດ້ເບິ່ງອີກ ທາງຊິມວ່າມີຕົວໃດຂາດເຫຼືອ ກໍຈະໄດ້ຖາມອັນທາງອັນເຖົ້າແກ່ແນວໂຮມເພິ່ນເນາະ ວ່າມີຫຍັງຂາດເຫຼືອແດ່ໃນຊິມນີ້ເນາະ ເຮົາກໍຈະໄດ້ບອກໄປໃນຄລິບລະພີ່ນ້ອງເອີຍ ຜູ້ໃດທີ່ຢາກສົມທົບໃນການສ້າງສາພັດທະນາວັດວາອາຮາມເນາະ ກໍສົມທົບມາໄດ້ເພີ່ມເຕີມອີກເນາະ ກະບ່າວຫຼ້າກໍຈະໄດ້ຖ່າຍໃຫ້ທຸກຄົນເບິ່ງວ່າມີຕົວໃດຂາດເຫຼືອແດ່ເນາະ. ເອົາ ໂອເຄເນາະ. ຍາແມ່ມີໃຈບຸນກໍຢາກຂໍອັນນີ້ແຫຼະ ເພດານນີ້ແຫຼະເນາະ. ໂດຍ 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 ໂດຍ. ຂໍທຶນ ເພາະໄດ້ສົມທົບໃຫ້ສ້າງອັນ ແມ່ນ ເພດານນີ້ແຫຼະ ຢາກໃຫ້ຊ່ວຍແຫຼະເນາະ. ໂດຍ ໂດຍ. ກໍຄືວ່າເພິ່ນກໍໄດ້ຮັບປາກຢູ່ ເພິ່ນວ່າອັນທີ່ຊ່ອຍມາເລື້ອຍໆຢູ່. ຍັງ ຜັກຂະເໝົາກໍຍັງ. ຄັນມີແຕ່ວ່າໂຕໃດອັນທີ່ວ່າມັນບໍ່ພໍກໍບອກໄວ້ໃນຄລິບກໍໄດ້ເດີ. ໂດຍ ໂດຍ ພີ່ນ້ອງເອີຍ. ແລ້ວເຮົາຈັ່ງຂໍໃໝ່. ໄດ້ພະລາແລ້ວກໍຊິສຳເລັດເສັດສິ້ນເນາະ ອັນໃນພາລະກິດຂອງອັນ ວັດ ພຸດທະສີມາເນາະ ພຸດທະສີມາເນາະ. ຍັງຂາດຢູ່ວ່າອັນ ເພດານ ເພດານເນາະ. ຍັງຂາດເນາະ ເພາະວ່າເງິນຄຳຄຳແກ້ວບໍ່ມີແລ້ວເນາະ. ຢາກຂໍທັງພໍ່ແມ່ທັງພຸ້ນແຫຼະ ທັງຢູ່ສະຫະລັດອາເມລິກາເນາະ ຢາກໃຫ້ມາຊ່ວຍເຫຼືອເນາະ ເລັກໆນ້ອຍໆເນາະ. ໂດຍ ສົມທົບເນາະ ທີ່ວ່າມັນຂາດເຫຼືອ. ໂດຍ ໂດຍ ໂດຍ. ເອົາ ເວົ້າຕໍ່ແດ່ ເວົ້າແດ່. ເອົາ ໂອເຄ ໂອເຄເນາະ. ກໍຄືໃນສ່ວນຂອງອັນຝາເພດານທາງວັດເນາະ ພີ່ນ້ອງເນາະ ທາງບ່າວຫຼ້າກໍຊິໄດ້ຖ່າຍລາຍລະອຽດໃຫ້ອັນທຸກຄົນໄດ້ເບິ່ງເນາະ. ອັນນີ້ກໍຄືຝາເນາະ ຝາເພດານ ເພດານເພິ່ນກໍຂາດເຫຼືອ ຄືວ່າໂຄງເຫຼັກນີ້ ເພິ່ນກໍຊິໃຊ້ເປັນອັນໂຄງເຫຼັກເນາະ. ໂຄງເຫຼັກ. ຊິໃຊ້ເປັນໂຄງເຫຼັກບໍ່ ຫຼືໂຄງໄມ້ ຫຼືຈັ່ງໃດ? ໂຄງເຫຼັກ ໂຄງເຫຼັກ. ອໍ ລາຄາສູງ ລາຄາມັນສູງ ຄັນໄມ້ເຫຼັກໃຫ້ແດ່. ມັນຕິດງານໃໝ່ເໝິດເດ້. ໂອ້ ໂດຍ ໂດຍ ໂດຍ. ອັນນີ້ມັນກໍເປັນໂຄງສ້າງ ແຕ່ວ່າມູນຄ່າຂອງໂຄງເຫຼັກນີ້ ກະວ່າແພງບໍ່ ປະມານເທົ່າໃດ? ປະມານບໍ່ຖືກ ກໍໃນນັ້ນຫຼັກ 3 ຫຼັກ 4 ຫຼັກ 5 ພຸ້ນແຫຼະເນາະ. ພຸ້ນແຫຼະ ສີ່ຫ້າໝື່ນພຸ້ນແຫຼະ 50,000 50,000. ໃນໂຄງອັນເຫຼັກນີ້ໃດ໋ ໃນໂຄງເຫຼັກ 50,000. ແລ້ວກໍຊິໄດ້ຕິດເປັນອັນ ຖ້າເຮົາໃຊ້ໂຄງເຫຼັກແລ້ວ ເຮົາຊິໃຊ້ເປັນອັນນັ້ນບໍ່ ແຜ່ນລຽບບໍ່ ຫຼື ແຜ່ນລຽບແລ້ວ. ໂອ້ ໂຄງໄມ້ມັນກໍເປັນແຜ່ນໄມ້. ໂອ້ ຖ້າເຮົາໃສ່ໂຄງໄມ້ນີ້ ມັນກໍງາມໄປອີກແບບໜຶ່ງເນາະ. ແຕ່ວ່າໃສ່ໂຄງເຫຼັກນີ້ກໍ ມັນກໍງາມໄປອີກແບບໜຶ່ງ ແຕ່ວ່າມັນຊິ ຖ້າເປັນໂຄງໄມ້ ຖ້າເຮົາຢາກໄດ້ແກະສະຫຼັກລາຍໄມ້ນີ້ກໍງາມເນາະ. ເພາະວ່າປວກເນາະ ມັນເປັນປວກໃນບ້ານເນາະ. ຄັນແມ່ນວ່າອັນນັ້ນ ໂຄງເຫຼັກກໍດີໄປຢ່າງໜຶ່ງ ແຕ່ວ່າມັນກັນປວກພ້ອມເນາະ ປວກກໍບໍ່ກິນຫັ້ນນະ. ເອົ້າ ກໍມີແຕ່ວ່າອັນ ຖ້າຈະດີກໍເປັນໂຄງໄມ້ກໍດີ ໂຄງເຫຼັກກໍດີ ກໍມີແຕ່ວ່າເຮົາ ມັນຂາດທຶນຫັ້ນແຫຼະ ປັດຈຸບັນນີ້ເນາະ. ເອົາຫຍັງກໍໄດ້ເນາະ ຖ້າເພິ່ນຢາກຊ່ອຍຫຼືຫຍັງຫັ້ນນະ ເອົາຫຍັງກໍໄດ້ພີ່ນ້ອງເອີຍເນາະ. ຢາກຂໍນ້ຳຈິດນ້ຳໃຈນຳຜູ້ແລຍາແມ່ຢູ່ທາງສະຫະລັດອາເມລິກາພຸ້ນແຫຼະ ຈັ່ງໃດກໍໃຫ້ຊ່ວຍແຫຼະເນາະຍາແມ່ເອີຍເນາະ. ໂດຍ ໂດຍ ໂດຍ. ທຳບຸນຫ້ວຍສາດ ຕັກບາດຮ່ວມຂັນເດີຍາແມ່ເດີເນາະ. ຊາວບ້ານໜອງຫວາຍນີ້ກໍຂາດອັນນັ້ນແຫຼະເນາະ ທຶນຮອນກໍບໍ່ມີເນາະ ເຮັດໄດ້ຢາກໄດ້ເນາະ. ໂດຍ ພ້ອມຮັບກັບກັນ ສິດນ້ອຍຫ້ອຍໃຫຍ່ເນາະ. ໂດຍ ໂດຍ. ແລ້ວກໍຂໍແຜ່ນ້ຳຈິດນ້ຳໃຈນຳຍາແມ່ຢູ່ສະຫະລັດອາເມລິກາພຸ້ນແຫຼະເນາະ. ໂດຍ ໂດຍ. ແນວໃດຊິໄດ້ຊິດີ ແລ້ວກໍຂໍແຜ່ບາລະມີນຳອົງຍາແມ່ເນາະ. ໂດຍ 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 ເນາະ. ກໍຄືວ່າເປັນການອັນສົມທົບທຶນພີ່ນ້ອງເອີຍ ເລັກໆນ້ອຍໆເນາະ. ກໍພໍດີອັນທີ່ຜ່ານມາກໍມີອັນທາງອັນຊາວບ້ານເພິ່ນກໍຮ່ວມແຮງຮ່ວມໃຈກັນພີ່ນ້ອງເອີຍ. ບໍ່ວ່າຈະເປັນລູກຫຼານທາງຝັ່ງໄທໄປຫາເງິນຫາຄຳ ເພິ່ນກໍລະດົມທຶນເຂົ້າມາ ກໍຈົນໄດ້ປັດຈຸບັນນີ້ ໂອ້ຍ ມູນຄ່າສິມຂອງເຮົານີ້ກໍເປັນເກືອບ 2-3 ລ້ານເນາະ. ໂອ້ 2-3 ລ້ານບາດພີ່ນ້ອງເອີຍ. 2 ບາດຕີເປັນເງິນກໍເພາະວ່າເພິ່ນເວລາອັນເຮັດບຸນແຕ່ລະເທື່ອພີ່ນ້ອງເອີຍ ກໍຈະລະດົມທຶນທາງລູກຫຼານຢູ່ທາງຝັ່ງໄທ ເພິ່ນກໍເຮັດເປັນອັນຜ້າປ່າເອົາມາເຮັດແຕ່ລະປີ ຫຼາຍໆປີແລ້ວ ກວ່າຈະໄດ້ມາສ່ຳນີ້ເນາະ. ປະຊາຊົນໃນບ້ານນີ້ກໍຮ່ວມແຮງຮ່ວມໃຈກັນພີ່ນ້ອງເອີຍເນາະ. ກໍຖືວ່າໃນການຂາດເຫຼືອພີ່ນ້ອງເອີຍ ກໍຊິປະມານນີ້ແຫຼະພີ່ນ້ອງເອີຍ. ໃນສ່ວນຂອງອັນໄອ້ຊຸມປະຕູ ກໍເພິ່ນກໍຊິໄດ້ອັນສະຫຼັກຊື່ໃຫ້ເປັນທາງອັນແມ່ພົມມາເນາະ ໄມໂກພີ່ນ້ອງເອີຍ ທີ່ວ່າເພິ່ນໄດ້ມອບເງິນໃຫ້ແລ້ວ ກໍຍັງຂາດອີກຢູ່ອັນສາມຊຸມ ໜຶ່ງ ສອງ ສາມ ສີ່ຊຸມເນາະ. ພໍດີເພິ່ນກໍຈະໄດ້ຝາກມານຳຫຼັງອີກພີ່ນ້ອງເອີຍເນາະ. ຖ້າໃຜຢາກສົມທົບເພີ່ມເຕີມຊ່ວຍເຫຼືອທາງວັດວາອາຮາມນີ້ກະ ບ່າວຫຼ້າກໍຍິນດີພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້ຄືເກົ່າເນາະ. ເອົ້າ ກໍຊິບໍ່ໄດ້ມີຫຍັງຫຼາຍເນາະ ກໍຊິໄດ້ໃຫ້ທາງອັນອຳນາດການປົກຄອງເຖົ້າແກ່ນາຍໂຮມເພິ່ນໄດ້ໄປເຮັດວຽກເຮັດງານຊະເນາະ. ເອົາ ໃຫ້ທາງຍາພໍ່ເພິ່ນໄປສັນເຂົ້າ ເພາະເຮົາກໍຕື່ນແຕ່ເດິກໆເນາະ. ໄດ້ມາມອບ ຈົບແລ້ວບັດ ເອົາ ໂດຍ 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 ເອົາ ຂອບມົກຂອບໃຈຫຼາຍໆເດີ ໂດຍ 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 ເອົາ ມົນຢ່າພໍໄປທາງເຂົາໄດ້ ໂອ້ຍ ມົນ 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 ພໍ ເອົາ ບໍ່ລະກໍຊິໄດ້ຖ່າຍບໍລິເວນຮອບໆວັດໃຫ້ທຸກຄົນເບິ່ງອີກຮອບໜຶ່ງ ພີ່ນ້ອງເອີຍ ນີ້ ນີ້ໆ ພີ່ນ້ອງເອີຍ ອັນນີ້ກໍຄືທາງພະ ພີ່ນ້ອງເອີຍ ນີ້ເນາະ ພີ່ນ້ອງເອີຍ ໃນສ່ວນຂ້າງນອກສິມ ກະຊິເປັນລວດລາຍທີ່ແບບເພິ່ນແກະສະຫຼັກອອກມາກະຊິສວຍສົດງົດງາມ ພີ່ນ້ອງເອີຍເນາະ ນີ້ ແຕ່ວ່າໃນຊຸມອັນປະຕູນີ້ເນາະ ຊຸມປະຕູໜ້າຕ່າງກະຊິປະມານນີ້ແຫຼະ ພີ່ນ້ອງເອີຍ ຜູ້ໃຫຍ່ທ່ານໃດທີ່ບໍລິຈາກເຂົ້າມາເນາະ ທາງອັນບ້ານເພິ່ນກະຊິສະຫຼັກຊື່ໃຫ້ມາແນວນີ້ເນາະ ພີ່ນ້ອງ ສະຫຼັກຊື່ໃສ່ເປັນແທ່ງແບບນີ້ເນາະ ພີ່ນ້ອງເນາະ ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິບໍ່ໄດ້ມີຫຍັງຫຼາຍ ພີ່ນ້ອງເອີຍ ບໍ່ລະກະຊິໄດ້ອຳລາພາຈາກກ່ອນ ຊິໄດ້ເດີນທາງໄປຫາທາງອ້າຍແກ້ວຕໍ່ ພີ່ນ້ອງເອີຍເນາະ ເອົາ ໂອເຄ ພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງເອີຍ ເອົາ ໂອເຄ ບໍ່ລະກະຊິໄດ້ໄປຢ້ຽມຢາມທາງອ້າຍແກ້ວ ກະຊິໄດ້ຫາເຂົ້າຫາຂອງໄປຝາກເພິ່ນ ພີ່ນ້ອງເອີຍ ເອົາ ໂອເຄ ພໍ້ກັນໃໝ່ ພີ່ນ້ອງເອີຍ ບາຍບາຍ.